ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທອງແສງ ພິສາ ເພັດເມືອງລາວ. ມື້ນີ້ເນາະ ຂ້າພະເຈົ້າຈະມາເວົ້າເລື່ອງລາວຂອງການເຮັດທຸລະກິດເຄືອຂ່າຍຂາຍຕົງທ່ານເນາະ ວ່າເຮົາຊິເອົາທີມງານເນາະ ຫຼືວ່າປັ້ນທີມງານເຂົ້າສູ່ລະບົບນັ້ນຈະໄດ້ແດ່ ເຫັນບໍ່? ຫຼາຍໆຄົນເຂົ້າມາຮຽນຮູ້ ຮຽນຮູ້ແຕ່ວ່າບໍ່ເຂົ້າໃຈ ແລະກະນຳໃຊ້ບໍ່ໄດ້ ກະຖືວ່າຍັງບໍ່ທັນບັນລຸເປົ້າໝາຍຂອງການຮຽນຮູ້ຢ່າງແທ້ຈິງທ່ານເນາະ. ເພາະວ່າທຸກການຮຽນຮູ້ຄືຮຽນຮູ້ເພື່ອໄປນຳໃຊ້ ແລະຫາເງິນໄດ້ທຸກທ່ານ. ສະນັ້ນໃນຄລິບນີ້ເນາະ ທ່ານຈະມາເຂົ້າໃຈເລື່ອງລາວຂອງເປົ້າໝາຍເນາະ ຂອງບໍລິສັດທີ່ສ້າງລະບົບຮຽນຮູ້ມາຕ່າງໆ ເພື່ອຫຍັງທ່ານເນາະ. ສະນັ້ນທຸກທ່ານເຂົ້າໃຈຢູ່ແລ້ວວ່າ ເວລາເຮົາໄປຫາລູກຄ້າຕ່າງໆເນາະ ທ່ານກະໄປພົບຄົນຢູ່ສອງກຸ່ມ ຊິມີກຸ່ມລູກຄ້າ ກຸ່ມຜູ້ບໍລິໂພກ ແລະກະກຸ່ມຄູ່ຄ້າ ຄືກຸ່ມຜູ້ຮ່ວມທຸລະກິດ. ແຕ່ວ່າຖ້າເຮົາເບິ່ງບໍ່ອອກ ບອກບໍ່ໄດ້ ນຳໃຊ້ສອງກຸ່ມນີ້ບໍ່ເປັນ ທ່ານກະຊິເຮັດທຸລະກິດເຄືອຂ່າຍບໍ່ປະສົບຄວາມສຳເລັດ. ບາງຄົນກະມົ້ວໄປເລື້ອຍເນາະ ພໍ້ໜ້າໃຜຊວນໄປເບິດ ແລະບໍ່ຮູ້ວ່າເຂົາມາເພື່ອວັດຖຸປະສົງຫຍັງ ເຂົາມາເປັນຄູ່ຄ້າ ຫຼືວ່າເປັນລູກຄ້າກະບໍ່ຮູ້ຈັກທ່ານເນາະ. ສະນັ້ນຄລິບນີ້ຊິເປັນຄຳຕອບໃຫ້ທຸກທ່ານໃຫ້ເຂົ້າໃຈເນາະ ເພາະວ່າຄຳວ່າທຸລະກິດ ເຮົາຕ້ອງສ້າງຄູ່ຄ້າເນາະ ສ້າງຄູ່ຄ້າ. ຖ້າເຮົາຢາກຂະຫຍາຍເປັນເຄືອຂ່າຍເດີ ທຸລະກິດເຄືອຂ່າຍນະ ຂາຍຕົງນະ ໝາຍວ່າເຮົາຢາກສຳເລັດ ຢາກມີລາຍໄດ້ ຕັ້ງເປົ້າໝາຍໂຟກັສໄປທີ່ໃຫ້ມີ passive income. ຖ້າທ່ານຕ້ອງການຈະ passive income ທ່ານຕ້ອງສ້າງຄູ່ຄ້າໃນອົງກອນຫຼາຍໆເນາະ. ຖ້າທ່ານວ່າ ໂອເຄ ສ່ຳຂ້ອຍສະໝັກມາ ຂ້ອຍມີສິນຄ້າ ດຽວຂ້ອຍຕ້ອງການຊື້ມາຂາຍໄປ ລາຍໄດ້ແບບ active income ກະຢ່າມັນ ຂໍແຕ່ມີລາຍໄດ້ ທ່ານກະຕ້ອງໄປຫາລູກຄ້າໃຫ້ໄດ້ຫຼາຍໆ ເຂົ້າໃຈທ່ານເນາະ. ສະນັ້ນມາເບິ່ງຄຳວ່າຄູ່ຄ້າລູກຄ້າ ບໍ່ແມ່ນວ່າເຮົາບໍ່ເອົາລູກຄ້າຈັກດີ້ທ່ານ ຜູ້ໃດເຂົ້າມາເປັນແບບໃດ ໃຊ້ເປັນແບບນັ້ນ ເອີ້ນວ່ານຳໃຊ້ຄົນໃນອົງກອນເປັນ. ຖ້າເຂົາເຂົ້າມາເປັນລູກຄ້າ ກະໃຊ້ໃຫ້ເຂົາເປັນຜູ້ຊື້ ທ່ານເຂົ້າໃຈໂຕນີ້ເນາະ. ຖ້າວ່າເຂົາເຂົ້າມາເປັນຜູ້ຮ່ວມທຸລະກິດ ເອີ້ນວ່າຄູ່ຄ້ານີ້ ກະໃຊ້ໃຫ້ເຂົາເປັນອົງກອນນີ້ແຫຼະ ເປັນສາຂາວ່າຊັ້ນຊະ. ຕົວຢ່າງໃນຄລິບນີ້ທ່ານເນາະ ເປັນບົດຮຽນເລີຍທ່ານເນາະ ຄືຢ່າງ Plus Gold ລາວນີ້ ລູກຄ້າ ຫຼືວ່າຜູ້ບໍລິໂພກນີ້ ທີ່ຈິງໃນລະບົບໂຮງຮຽນຂອງບໍລິສັດນີ້ແມ່ນບໍ່ຕ້ອງເອົາລູກຄ້າ ຫຼືຜູ້ບໍລິໂພກມາຮຽນຢູ່ບໍລິສັດທຸກທ່ານ ມາຮຽນຕາມຄອສ S3 ຕ່າງໆ ທີ່ບໍລິສັດ Plus Gold ລາວມີນະ ເຫັນບໍ່? ສ່ວນມາຟັງ OPP S1 S2 ຕ່າງໆ ຫຼືວ່າມາເບິ່ງສຳນັກງານ ມາຮ່ວມງານ Grand OPP ຢູ່ໂຮງແຮມຕ່າງໆ ອັນນັ້ນມາໄດ້ເນາະ. ແຕ່ຖ້າວ່າຊິມາເຂົ້າສູ່ລະບົບຮຽນຮູ້ເປັນຂັ້ນເປັນຕອນຕາມລະບົບຂອງບໍລິສັດ Plus Gold ລາວທີ່ມີ ບໍ່ຈຳເປັນນະທ່ານເດີ. ສະນັ້ນ ຜູ້ໃດທີ່ທ່ານມອງວ່າເປັນລູກຄ້າຊື່ໆ ເປັນຜູ້ບໍລິໂພກຊື່ໆ ບໍ່ຕ້ອງເອົາມາຮຽນຢູ່ບໍລິສັດກະໄດ້ທ່ານເນາະ. ຄັນຊິຮຽນກະຮຽນນຳຜູ້ຂາຍ ຄືຮຽນນຳຕົວທ່ານນັ້ນແຫຼະ ຮຽນນຳຜູ້ຊວນ ຮຽນນຳຜູ້ຂາຍຫັ້ນແຫຼະ ຮຽນນຳອັບລາຍຕ່າງໆຫັ້ນນະ ຮຽນເອົາຂໍ້ມູນສ່ຳໃດ ສ່ຳໄປໃຊ້ສິນຄ້າເປັນກະພໍແລ້ວ ຮູ້ຈັກວິທີໃຊ້ສິນຄ້າ ໃສ່ປຸ໋ຍນີ້ໃສ່ຈັ່ງໃດ ສີດຕອນໃດ ວິທີສີດ ສີດຈັ່ງໃດ ວິທີການເຮັດຈັ່ງໃດໃຫ້ແກ້ໄຂບັນຫາພືດໄດ້ເນາະ ໄດ້ສົມຫວັງກັບຜະລິດຕະພັນ ກະພໍຕົວເນາະ ຕິດຕາມ ມີການຊື້ຊ້ຳກະພໍແລ້ວເນາະ. ສະນັ້ນ ລູກຄ້ານີ້ ຄັນວ່າຊິນຳເຂົ້າກິດຈະກຳບໍລິສັດ ກະສ່ຳພາເຂົາມາມ່ວນ ພາເຂົາມາຮ່ວມກິດຈະກຳທ່ອງທ່ຽວກັບບໍລິສັດ ພາເຂົາມາມີສັງຄົມໃໝ່ ແລະ ມາຈັບລາງວັນພິເສດໄດ້ ທີ່ສຳນັກງານ ທີ່ບໍລິສັດ ທີ່ກິດຈະກຳບໍລິສັດ ກະພໍແລ້ວທ່ານເນາະ. ບໍ່ຈຳເປັນຕ້ອງໄປເຂົ້າຄອສ ຝຶກວິທະຍາກອນ ຝຶກຄວາມຄິດທຸລະກິດ ຝຶກການຂາຍ ຝຶກຜູ້ນຳຜູ້ບໍລິຫານ ບໍ່ຈຳເປັນນະທ່ານເດີ. ສະນັ້ນ ເຮົາຕ້ອງແຍກໃຫ້ອອກກ່ອນ. ອັນນີ້ແມ່ນວ່າ ຖ້າຢາກຮຽນກະຄືໃຫ້ທ່ານນີ້ສອນເຂົາເອງ ໃຫ້ຜູ້ຂາຍສອນເອງ ວິທີການໃຊ້ສິນຄ້າ ວິທີມາມ່ວນ ມາຈັ່ງໃດ ມ່ວນຈັ່ງໃດ ທ່ຽວຈັ່ງໃດ ມື້ໃດໄປທ່ຽວ ມາຮ່ວມກັບສັງຄົມຈັ່ງໃດ ເຂົາຢາກພັດທະນາຂຶ້ນຕື່ມ ຈັ່ງຄ່ອຍດຶງຂຶ້ນມາ ເມື່ອເຂົາຈະເປັນຄູ່ຄ້າເດີທ່ານເດີ. ສ່ວນຄູ່ຄ້າ ຫຼືວ່າຜູ້ຮ່ວມທຸລະກິດນີ້ ອັນນີ້ຕ້ອງມາຮຽນກ່ອນນະທ່ານເດີ ຈັ່ງເຮັດທຸລະກິດໄດ້ ສຳລັບໃນ Plus Gold ລາວນີ້ ເພາະວ່າບໍລິສັດຂອງເຮົາ ເຮົາໃຊ້ນະໂຍບາຍຢູ່ທີ່ປະເທດລາວ ພາຍໃຕ້ກົດໝາຍຂອງປະເທດລາວ ພາຍໃຕ້ເອກະສານນິຕິກຳຂອງບໍລິສັດໃນປະເທດລາວ ເຮົາບໍ່ໄດ້ໃຊ້ການເຄື່ອນໄຫວຕ່າງໆຈາກທຸລະກິດປະເທດອື່ນມາຊະເນາະ. ສະນັ້ນ ໃນຮູບແບບຂອງບ້ານເຮົາ ຂ້າພະເຈົ້າຕັ້ງໃຈໃສ່ມັນວ່າ ບໍ່ມີຄວາມຮູ້ ເຮົາບໍ່ຢາກເອົາມາເຮັດທຸລະກິດ ມັນມີຄວາມສ່ຽງ. ໃຊ້ຄົນບໍ່ຮູ້ຈັກຫຍັງມາເຮັດການຄ້າ ດຽວມັນຊິສ່ຽງເທິງບໍລິສັດ ສ່ຽງເທິງຕົວເຂົາເອງ ທ່ານເນາະ ເຮົາບໍ່ຢາກເອົາ. ສະນັ້ນ ທຸກທ່ານຕ້ອງເຂົ້າໃຈວ່າ ຄັນຢາກມາເຮັດທຸລະກິດເປັນຄູ່ຄ້າຈິງໆ ກະຕ້ອງມາຮຽນຮູ້ຢູ່ບໍລິສັດກ່ອນ ຮຽນຮູ້ຕາມຫຼັກສູດທີ່ບໍລິສັດກຳນົດໄວ້ກ່ອນເດີ. ຄັນຊັ້ນບໍ່ເອົາທ່ານເນາະ. ພາະວ່າບໍລິສັດຕ້ອງໄດ້ສອນເລື່ອງນິຕິກຳຫັ້ນເດ ສອນເລື່ອງວິທີການເຮັດວຽກພາຍໃຕ້ເອກະສານຕາມກົດໝາຍເນາະ ເອກະສານໃນຫ້ອງການ ຫຼືວ່າອົງການຈັດຕັ້ງທີ່ກ່ຽວຂ້ອງ ເຈົ້າຕ້ອງສາມາດນຳໃຊ້ເປັນ ແລະກະເລື່ອງການເຮັດການຕະຫຼາດເນາະ ເຈົ້າຕ້ອງເຮັດການຕະຫຼາດພາຍໃຕ້ນະໂຍບາຍຂອງບໍລິສັດແທ້ໆເນາະ ດຳເນີນທຸລະກິດຈັ່ງໃດໃຫ້ຖືກຕ້ອງ ຖືກໃຈ ແລະກະຖືກກົດໝາຍ. ສະນັ້ນ ບໍລິສັດພລັສໂກລາເຮົານີ້ ຈະບໍ່ຄືບໍລິສັດອື່ນເນາະ ເອົາໄປເລີຍ ເອົາມາຕໍ່ເລີຍ ລະເລີຍ ບໍ່ເອົາຊັ້ນເນາະ. ຂອງເຮົານີ້ບໍ່ອະນຸຍາດໃຫ້ຜູ້ທີ່ບໍ່ຮຽນຮູ້ຈາກບໍລິສັດມາເປັນຄູ່ຄ້າ ຫຼືວ່າຜູ້ຮ່ວມທຸລະກິດໄດ້. ອັນນີ້ຄືເປົ້າໝາຍຊັດເຈນເນາະ. ສະນັ້ນແບ່ງວ່າທ່ານຈະເຂົ້າມາເປັນຫຍັງ ຫຼືວ່າຕົວທ່ານໄປຊວນໝູ່ມາເຂົ້າສູ່ອົງກອນນະ ທ່ານບໍ່ແມ່ນເຈີໃຜກໍຊິລາກເຂົ້າໂຮງຮຽນ ເຈີໃຜກໍລາກມາຮຽນກ່ອນ ບໍ່ແມ່ນຊັ້ນເນາະ. ຖ້າເຈີລູກຄ້າຜູ້ບໍລິໂພກ ທ່ານກໍສອນເອງ ພາເຮັດເອງ ໃຫ້ເຂົາສົມຫວັງກັບສິນຄ້າ ໃຫ້ເຂົາສົມຫວັງກັບນະໂຍບາຍບໍລິສັດ ເຊັ່ນ ມາມ່ວນ ມາທ່ຽວ ມາມີສັງຄົມໃໝ່ ມາຈັບລາງວັນພິເສດ ແລ້ວກໍພໍໃຈພູມໃຈກັບຕົວທ່ານ ທ່ານກໍຈັດໄປເນາະ. ແຕ່ຖ້າໃຜເປັນຫຍັງ ເປັນຄູ່ຄ້າ ເປັນສາຂາ ເປັນຜູ້ຮ່ວມທຸລະກິດ ມາຄ້າມາຂາຍ ໃນລະບົບທີ່ໃຊ້ນິຕິກຳ ແລະ ການຕະຫຼາດຂອງບໍລິສັດນີ້ ຕ້ອງຮຽນກ່ອນ. ຖ້າບໍ່ຮຽນແມ່ນບໍລິສັດບໍ່ອະນຸຍາດໃຫ້ມາເປັນຄູ່ຄ້າໄດ້ຊັ້ນເນາະ. ເພາະວ່າເຮົາເຮັດທຸລະກິດນີ້ ເຮົາບໍ່ໄດ້ເຮັດທຸລະກິດເຄືອຂ່າຍເໝືອນກັບຮູບການທຸລະກິດອື່ນໆ ທີ່ທ່ານເຄີຍຮູ້ມາກ່ອນໆ ຫຼືຮູ້ມາແຕ່ໃສບໍ່ຈັກເນາະ. ແຕ່ຂອງເຮົານີ້ ເຮົາເນັ້ນແບບວ່າ ລະບົບການເຄື່ອນໄຫວເຮົາກໍຄື SLM ບວກ MM ຄື no selling no business ບໍ່ມີການຄ້າຂາຍ ບໍ່ມີການຮຽນຮູ້ ບໍ່ແມ່ນນັກທຸລະກິດ. ເໝືອນກັນເນາະ ຖ້າທ່ານຢາກຂະຫຍາຍ ແລ້ວກໍຄືເຮົາເຮັດຮູບແບບຄື ແບບເຮົາຂະຫຍາຍຊັ້ນເນາະ ຝັ່ງຊ້າຍຝັ່ງຂວາເຮົາ ເຮົາປຽບສະເໝືອນເຊເວັ່ນອີເລເວັ່ນເນຍ. ຖ້າເປັນຮ້ານຄ້າເຊເວັ່ນອີເລເວັ່ນ ຝັ່ງຊ້າຍມີໜຶ່ງສາຂາ ຝັ່ງຂວາມີໜຶ່ງສາຂາ ເຮົາຈະມີລາຍໄດ້ຈາກໃສຮູ້ບໍ່? ເຮົາມີລາຍໄດ້ຈາກຝັ່ງຊ້າຍນີ້ ເກີດການຊື້ຂາຍ ແລ້ວກໍມີແຕ້ມ ມີຄະແນນ PV ຕ່າງໆຂຶ້ນມາ ແມ່ນບໍ່? ຖ້າເປັນແຜນໄບນາຣີນີ້ ຝັ່ງຊ້າຍກໍມີການຄ້າຂາຍແບບທຳມະຊາດ ຄະແນນກໍຂຶ້ນມາແບບທຳມະຊາດ. ຝັ່ງຂວາມີການຄ້າຂາຍແບບທຳມະຊາດ ແລ້ວກໍຕ້ອງມີຄະແນນຂຶ້ນມາທຳມະຊາດເນາະ. ບໍ່ແມ່ນວ່າຄົນຍ່າງເຂົ້າມາເຊເວັ່ນອີເລເວັ່ນທຸກຄົນ ເຂົາຕ້ອງເປັນສາຂາ ບໍ່ແມ່ນ. ເຂົາມາຊື້ ມາເຮັດໃຫ້ສາຂານີ້ມີຍອດຂາຍ ແລະ ມີກຳໄລ ຜູ້ຈັດການ ຫຼືວ່າສາຂານີ້ກໍຢູ່ໄດ້ ແລະ ກໍລ່ຳລວຍ ເຫັນບໍ່ທ່ານ? ສະນັ້ນ ບໍລິສັດເຄືອຂ່າຍມັກປຽບທຽບກັບເຊເວັ່ນອີເລເວັ່ນ ແຕ່ວ່າວິທີເຮັດບໍ່ແມ່ນ. ວິທີເຮັດຄືໄລ່ລ່າໄປເລີຍ ບໍ່ມີການຄ້າ ບໍ່ມີການຂາຍ ແລ້ວໄປບອກສະມາຊິກອີກວ່າ ຄົນຂາຍໄມ່ລວຍ ຄົນລວຍໄມ່ຂາຍ ເພິ່ນວ່ານະ. ແຕ່ຂອງເຮົາບໍ່ໄດ້ທ່ານເນາະ. ທຸກໆສະມາຊິກທີ່ຢູ່ໃຕ້ລ່າງ ທີ່ເຮົາຈະເອົາມາເຂົ້າຜັງ MLM ຕ້ອງປຽບສະເໝືອນກັບເຊເວັ່ນອີເລເວັ່ນ ເໝືອນກັບຕົວເຮົາເໝືອນກັນ. ເຮົາຕ້ອງຄ້າໄດ້ ເຮົາຕ້ອງຂາຍໄດ້ ເຮົາຈັ່ງກ້າຊວນຜູ້ອື່ນເຂົ້າຜັງງານ. ຖ້າເຮົາຄ້າບໍ່ໄດ້ ເຮົາຂາຍບໍ່ໄດ້ ເຮົາໄປຊວນຜູ້ອື່ນມາ ກໍສ່ຳຊວນມາຕາຍ ຊວນມາເຈັງ. ເຫັນບໍ່? ບໍລິສັດເຄືອຂ່າຍອື່ນໆທີ່ເຂົ້າມາສູ່ບ້ານເຮົາ ຫຼືຫຼາຍໆຄົນຟັງຢູ່ນີ້ກໍເຄີຍພົບ ເຄີຍເຈີ ເຄີຍພໍ້ ເຄີຍເຮັດມາແລ້ວນະ. ສ່ວນຫຼາຍຊື້ມາຂອງກອງນັ່ງເຝົ້າ ຂາຍເບິດເທື່ອດຽວຫຼາບເລີຍ ບໍ່ຊື້ຊ້ຳ. ສອງ ມານັ່ງກິນ ກິນເບິດແລ້ວກໍບັດຊິໄດ້ເງິນກໍແມ່ນໄລ່ລ່າຄົນມາເຂົ້າຜັງກິນ ຊື້ເປັນໂຄດ ຊື້ເປັນລະຫັດ ແລ້ວກໍບໍ່ໄດ້ແບ່ງວ່າໃຜເປັນລູກຄ້າ ບໍ່ໄດ້ແບ່ງວ່າໃຜເປັນທຸລະກິດ. ແຕ່ພລັສໂກລາເຮົາບໍ່ເອົາຊັ້ນເດີ ເພາະວ່າພລັສໂກລາອອກແບບທຸລະກິດມາໃຫ້ເປັນການຊື້ຂາຍແບບທຳມະຊາດ ແບບຖືກຕ້ອງ ຖືກໃຈ ຖືກກົດໝາຍຂອງບ້ານເຮົາ ໃຫ້ເຂົ້າໃຈປະມານນີ້. ສະນັ້ນ ທຸກຄົນມາເຂົ້າໃຈເລື່ອງຂອງທຸລະກິດຂອງພລັສໂກລາ ຄື ຖ້າປຽບທຽບເໝືອນເຊເວັ່ນອີເລເວັ່ນ ກໍຄືຕົວເຮົານີ້ເປັນເຊເວັ່ນ ມີເປັນຮ້ານໜຶ່ງ ເປັນສຳນັກງານໜຶ່ງ. ສະນັ້ນ ການແຕ່ງຕົວ ຄວາມຮູ້ ເຊເວັ່ນອີເລເວັ່ນມັນຕ້ອງມີລະບົບຈັດການ ມີລະບົບການຈັດການ ນັບແຕ່ລະບົບພະນັກງານ ລະບົບການຂາຍ ລະບົບການສອນ ລະບົບການໂປຣໂມດສິນຄ້າ ໂປຣໂມດລູກຄ້າ ມັນມີໝົດທຸກທ່ານເນາະ. ເຂົາມີໝົດຢູ່ໃນລະບົບຮ້ານຄ້າເຂົາ ຈົນເຮັດໃຫ້ສາຂາທີ່ເຮົາເປີດທຳອິດ ກໍຄືຕົວເຮົານີ້ ກໍຄືມີລາຍໄດ້ຈາກການຄ້າຂາຍ. ລູກຄ້າທີ່ຍ່າງມາຊື້ໃນຮ້ານກໍຄືລູກຄ້າ ກໍແລ້ວກໍຈົບ. ສ່ວນເຂົາຊິເປັນສາຂາຕ່າງໆນີ້ ເຂົາກໍຕ້ອງມາເຂົ້າໃຈຄືເຮົາ ເຂົາຕ້ອງມາເປັນຄົນທີ່ຕັ້ງໃຈມາເປັນຄູ່ຄ້າ ຄູ່ຮ່ວມທຸລະກິດ. ບໍ່ແມ່ນວ່າໃຜມາເປັນລູກຄ້າແລ້ວກໍຊວນມາເບິດ ຄືຢ່າງບໍລິສັດເຄືອຂ່າຍອື່ນໆທີ່ເຮົາພົບເຈີແບບນັ້ນ. ທ່ານກໍຍ້ອນເບິ່ງຜ່ານມາຕິ ລວຍຫຼືວ່າເຈັງ? ຄັນວ່າລວຍ ຍ້າຍບໍລິສັດເຮັດອີ່ຫຍັງ? ກໍຍ້ອນວ່າມັນບໍ່ແມ່ນຜິດທີ່ບໍລິສັດ ມັນຜິດຕັ້ງແຕ່ວິທີການເຮັດທຸລະກິດຂອງເຈົ້າ ມັນບໍ່ສ້າງສັນ ມັນບໍ່ຖືກຕ້ອງກັບບຸກຄົນທີ່ມາຮ່ວມມານຳ ແມ່ນບໍ່? ສະນັ້ນ ຫຼັກການຂອງພລັສໂກລາ ຄືຕົວເຮົານີ້ເປັນເຊເວັ່ນໜຶ່ງ ມີການຄ້າ ມີການຂາຍ ມີການລຸຍງານ ມີການຫາເງິນຈາກຕົວເຮົາເອງ. ສະນັ້ນ ເຮົາກໍລົງທຶນຈາກການພັດທະນາເຈົ້າຂອງ ຈາກການແຕ່ງຕົວ ຈາກການຮຽນຮູ້ ຈາກການເຂົ້າຄອດ ຈາກການພັດທະນາຄວາມຄິດ ຄຳເວົ້າ ການກະທຳ ຝຶກຕົວເອງໃຫ້ເກີດທັກສະໃນການທຳເງິນໄດ້ ຫາເງິນເຂົ້າບ້ານໄດ້. ຄືເອີ້ນວ່າເຮົາເປັນສາຂາໜຶ່ງ. ຫຼັງຈາກນັ້ນແລ້ວ ເມື່ອທ່ານຈະຂະຫຍາຍສາຂາຊ້າຍ ສາຂາຂວານີ້ ກໍເອົາບຸກຄົນທີ່ເຂົາຕັ້ງໃຈມາເປັນຄູ່ຄ້າ ຄືຕັ້ງໃຈມາເປັນເຈົ້າຂອງລະບົບເຊເວັ່ນອີເລເວັ່ນ ລະບົບຮ້ານຄ້າເຂົານີ້ນະ. ເຮົາກໍມີໜ້າທີ່ເອົາປະສົບການຂອງເຮົານີ້ ທີ່ເຮົາຄ້າຂາຍໃນຮ້ານເຮົານີ້ ມີກຳໄລຈັ່ງໃດ ເຈີອຸປະສັກອີ່ຫຍັງ ເຈີບັນຫາແລ້ວແກ້ຈັ່ງໃດ ເຮົາກໍມາສອນຝັ່ງຊ້າຍທີ່ເຂົາເປັນຮ້ານຄ້າຄືເຮົານີ້ ເຫັນບໍ່? ເຂົາກໍແກ້ໄຂໄດ້ຕາມວິຊາເຮົາ. ຝັ່ງຂວາກໍເໝືອນກັນ ລະບົບການຕະຫຼາດກໍຄືກັນ ນິຕິກຳເໝືອນກັນ ຖ່າຍທອດລົງມາ ຖ່າຍທອດໃນສິ່ງທີ່ເຮົາເປັນ ແລ້ວກໍຖ່າຍທອດໃນສິ່ງທີ່ເຮົາທຳເງິນໄດ້ ສົ່ງຕໍ່ຝັ່ງຊ້າຍ ສົ່ງຕໍ່ຝັ່ງຂວາ. ຫຼັງຈາກນັ້ນກໍລູກຄ້າກໍມາຊື້ປົກກະຕິນຳເຂົານີ້ ລູກຄ້າທີ່ຊື້ຂອງແລ້ວກໍແລ້ວໄປ ຊື້ຂອງທີ່ຈະມານັ່ງເຝົ້າກໍບໍ່ໄດ້ເນາະ. ຊື້ຂອງແລ້ວລວຍບໍ່ມີເດ້ ລູກຄ້າລວຍບໍ່ມີທ່ານ. ລູກຄ້າມັນ ເຂົາລວຍ ເຂົາລວຍຈາກບ່ອນອື່ນ ເຂົາເອົາເງິນຈາກບ່ອນອື່ນມາຊື້ສິນຄ້ານຳເຮົາຊື່ໆ ເຫັນບໍ່? ສະນັ້ນ ຝັ່ງຊ້າຍເມື່ອເຂົ້າໃຈມີກຳໄລ ເຂົາກໍຊິມີຫາຝັ່ງຊ້າຍຝັ່ງຂວາເຂົາອີກນີ້ ກໍເຂົາກໍສອນຕໍ່ນີ້ນະ. ເຊເວັ່ນເຂົາກໍສອນວິທີການຄ້າຂາຍ ວິທີການທຳກຳໄລ ວິທີການແກ້ໄຂບັນຫາ ວິທີການຂະຫຍາຍຕໍ່ລົງມາຊ້າຍຂວາ ເຫັນບໍ່? ຝັ່ງນີ້ຄືກັນ ເຂົາກໍຖ່າຍທອດຕໍ່ ຖ່າຍທອດຕໍ່ລົງໄປ. ຄັນແບບນີ້ ເຫັນບໍ່? ຫຼັງຈາກນັ້ນຄວາມໝັ້ນຄົງກໍຄືຍອດຂາຍທຸກໆສາຂາເຊເວັ່ນອີເລເວັ່ນນີ້ ຂຶ້ນມາຝັ່ງຊ້າຍຝັ່ງຂວາ ຖ້າເປັນແຜນໄບນາຣີ ກໍເປັນຄະແນນຂຶ້ນມາ ເຮົາກໍເກີດມີໄດ້ແບບ passive income. ອັນນີ້ເຂົາຈຶ່ງເອີ້ນວ່າທຸລະກິດທ່ານເດີ. ສະນັ້ນຕົວເຮົານີ້ ເຫັນບໍ່? ເປັນເຊເວັ່ນ ໜຶ່ງ ເຮົາຕ້ອງຈັດການເຈົ້າຂອງ ເຂົ້າໃຈຮຽນຮູ້ ປັບປ່ຽນເຈົ້າຂອງ ບຸກຄະລິກະພາບ ຄຳປາກຄຳເວົ້າ ທັກສະທຳເງິນໄດ້ ເຮົາຈັ່ງຄ່ອຍຂະຫຍາຍແຕ່ລະສາຂາລົງໃຕ້ລ່າງ ແລ້ວກໍຝຶກແຕ່ລະສາຂາດັ່ງກ່າວຫັ້ນ ຄຸ້ມຄອງຮ້ານຄ້າເຂົາເອງ ໃຫ້ເຂົາເກີດກຳໄລ ໃຫ້ເຂົາສາມາດແກ້ໄຂບັນຫາໄດ້ ບໍລິຫານຈັດການຮ້ານເຈົ້າຂອງໄດ້ສົມບູນ ຈັ່ງຄ່ອຍຖ່າຍທອດລົງໄປ. ແຕ່ລະຄົນກໍຖ່າຍທອດສາຂາຕົວເອງລົງໄປ ຜົນປະໂຫຍດຂຶ້ນມາຕາມຄະແນນຝັ່ງຊ້າຍຝັ່ງຂວາຂຶ້ນມາ ມັນຈະເກີດມີຄຳວ່າ passive income ນີ້ທຸກທ່ານ ຄືເອີ້ນວ່າຂະຫຍາຍສາຂາ. ບໍລິສັດພລັສໂກລາວເຮົາແບ່ງອອກທ່ານເດີ ອັນໃດເປັນຄູ່ຄ້າ ເອົາໄປວາງໄວ້ເຮັດຫຍັງ ແລ້ວກໍສ່ວນລູກຄ້າມີໜ້າທີ່ຊື້ ໃຊ້ສິນຄ້າ ແລ້ວກໍຮັບການບໍລິການຫຼັງການຂາຍແບບໃດ ກະຢູ່ໃນລະບົບການຈັດການຂອງທ່ານ. ຖ້າທ່ານເຮັດຈັ່ງຊີ້ໄດ້ passive income ໃນທຸລະກິດເຄືອຂ່າຍ ເປັນໄປໄດ້ສຳລັບທ່ານເນາະ. ຖ້າທ່ານບໍ່ເຮັດຕາມນີ້ ໄປສະໝັກບໍລິສັດໃດ ເອົາເຊເວັ່ນໄປປຽບທຽບວ່າມີຫຼາຍໝື່ນສາຂາ ເຂົານັ່ງຊື່ກໍລວຍ ເຂົາລວຍເພາະວ່າທຸກສາຂາມີການຊື້ ມີການຂາຍຈິງໆ ບໍ່ແມ່ນໄລ່ລ່າຫົວຄິວກັນ ແລ້ວກໍຂາຍຈາກໂຄດຈາກລະຫັດ. ບາງຄົນກໍເຂົ້າມາແບບງົງໆ ເຂົ້າໃນດົງທຸລະກິດເຄືອຂ່າຍຊື່ໆ ສຸດທ້າຍມາກໍຊື້ເທື່ອດຽວຫາຍແວັບ ສຸດທ້າຍມາ ມາບໍ່ພໍເທົ່າໃດກໍຍ້າຍໜີອີກ ເພາະວ່າບໍ່ໝັ້ນຄົງວ່າຊັ້ນ ກະແສບໍ່ມີ. ວິທີເຮັດທຸລະກິດຂອງທ່ານແມ່ນເປັນວິທີທີ່ບໍ່ສ້າງສັນ ທຸລະກິດທ່ານບໍ່ເຕີບໂຕເທົ່ານັ້ນ. ອັນນີ້ຄືແນວທາງຂອງພລັສໂກລາວເຮົາແມ່ນຂັບເຄື່ອນໃນຮູບແບບນີ້ເທົ່ານັ້ນເດີທ່ານເດີ. ນອກຈາກນີ້ແລ້ວ ພລັສໂກລາວ